ສະບາຍດີ FC ໄຂ່ໄກ່ຂະໜົມຫວານເນາະ, ເຮົາຈະມາສົນທະນາເລື່ອງໄກ່. ມື້ນີ້ເຮົາຈະມາຕອບຄຳຖາມ FC ເນາະ. FC ຖາມວ່າໃຫ້ເວົ້າເລື່ອງການຫຼິ້ນໄກ່ໃນສັງວຽນນີ້ຕິເນາະ. ເຮົາຊິມາເວົ້າເລື່ອງການຫຼິ້ນໄກ່ໃນສັງວຽນເນາະ. ເຮົາຈະເວົ້າເລື່ອງມືໃໝ່ກ່ອນ. ມືໃໝ່ກ່ອນຈະໄປຫຼິ້ນໄກ່ໃນສັງວຽນນີ້ ຕ້ອງໄດ້ສຶກສາໄກ່ກ່ອນ, ສຶກສາສາຍພັນໄກ່. ສາຍພັນພະມ້າເປັນແນວໃດ? ສາຍພັນໄກ່ເຊີງເປັນແນວ ໄຊງ່ອນເປັນແນວໃດ? ສາຍພັນປາກອຍເປັນແນວໃດເນາະ? ເມື່ອສຶກສາໄກ່ພະມ້າແລ້ວ ກໍມາສຶກສາແຜພະມ້າແດ່ ມີແຜໃດແດ່? ໜ້າ, ຄໍ, ຫູ, ຕາ ຕ້ອງກຳໃຫ້ລະອຽດເນາະ, ແຜເລິກ ແຜຕື້ນເນາະ. ແຜໄຊງ່ອນນີ້ເປັນແນວໃດ? ແຜໄກ່ເຊີງເປັນແນວໃດ? ແຜປາກອຍເປັນແນວໃດເນາະ? ສຶກສາແຜໄກ່ ສຶກສາເຊີງຊົນເນາະ. ເຮົາສຶກສາໄກ່ແລ້ວ ຮູ້ສາຍພັນ ຮູ້ແຜໄກ່ ຮູ້ເຊີງຊົນໄກ່ແລ້ວເນາະ, ເຮົາຈະໄປເບິ່ງໃນສັງວຽນ. ໄປສັງວຽນນ້ອຍກ່ອນກໍໄດ້ ໄປສັງວຽນນ້ອຍ ເພາະວ່າມັນຈະຫຼິ້ນຂຸມນ້ອຍໆ ຂຸມ 50 100,000 200,000 ເນາະ. ຫຼິ້ນເງິນນ້ອຍກ່ອນເນາະ ແອບຫຼິ້ນເງິນນ້ອຍກ່ອນ ເພາະວ່າເປັນການຊ້ອມເນາະ. ເພາະວ່າຄັນເຮົາບໍ່ຊ້ອມ ເຮົາຈະອອກເຂົ້າບໍ່ເປັນເນາະ ອອກເຂົ້າບໍ່ຊຳນານເນາະ. ຄັນອອກເຂົ້າຂຸມໃຫຍ່ຫຼາຍ ເຮົາກໍເສຍເງິນຫຼາຍເນາະ ເຮົາກໍສ່ຽງເນາະ ເພາະວ່າເຮົາບໍ່ທັນຊຽນເນາະ. ໄປຊ້ອມສັງວຽນນ້ອຍກ່ອນ ການຕໍ່ ການລອງ ການອອກ ການບັງເນາະ ຊ້ອມໃຫ້ມັນຊຽນເນາະ. ຊ້ອມໃຫ້ມັນຊຽນ ຊ້ອມໃຫ້ມັນໄວ. ມີກໍມີຫຼາຍຊຽນເດ້ເວີຍ ເຂົາເອີ້ນຊຽນກະດາດ ຄັນວ່າຊຽນແລ້ວເນາະ. ແຕ່ວ່າເຮົາບໍ່ຢາກຫຼິ້ນແບບຊຽນກະດາດກໍໄດ້. ເມື່ອເຮົາຊຽນແລ້ວ ເຮົາກໍ ການຫຼິ້ນໄກ່ແບບມືຊຽນ ເຮົາກໍບໍ່ຢາກເສຍເງິນຫຼາຍນີ້ ເຮົາກໍມັກແຜໄກ່ ມັກທາງຕີ ຄວາມແຂງແກ່ນເຊີງຊົນເປັນຕໍ່ ເຮົາກໍເຂົ້າໄປໂລດແຫຼະເນາະ. ແຕ່ວ່າເຮົາມັກແລ້ວ ເຮົາເຂົ້າໄວ້ກ່ອນເນາະ. ຕໍ່ໄປຊິເປັນຕໍ່ເປັນລອງ ເຮົາກໍຈະມາພິຈາລະນາຕື່ມອີກເນາະ. ຖ້າວ່າໄກ່ເຮົາເປັນຕໍ່ເລີຍ ຖ້າເຮົາບໍ່ໝັ້ນໃຈເນາະ ເຮົາຢາກກິນເຕັມ ເຮົາກໍປະໄວ້ກິນເຕັມເນາະ. ຖ້າວ່າເຮົາຢາກຫຼິ້ນແບບຊຽນກະດາດ ເຮົາກໍບັງອອກ ແບ່ງເນາະ ແບ່ງເຂົາໄວ້ເນາະ. ສົມມຸດວ່າລາຄາມີ 16 15 ເຮົາກໍບັງໄວ້ເນາະ. ເມື່ອໄກ່ພິກ ເຮົາກໍບໍ່ເສຍ ເມື່ອໄກ່ຊະນະ ເຮົາກໍໄດ້ບໍ່ຫຼາຍເນາະ. ແຕ່ວ່າຄັນເຂົ້າເບື້ອງໂຕເຮົາມັກແລ້ວ ຖ້າວ່າຜິດໂຕ ໄກ່ຊິເສຍແລ້ວ ເຮົາກໍບໍ່ຢາກເສຍເງິນຫຼາຍ ເຮົາກໍຫຼິ້ນຝັ່ງກົງກັນຂ້າມໂລດເນາະ ຫຼິ້ນຝັ່ງກົງກັນຂ້າມໂລດ ຕໍ່ໄປໂລດ 15 16 14 ຕໍ່ 14 ບໍ່ໄດ້ກໍໄລ່ຍົກ ຖ້າໄລ່ຍົກແລ້ວ ເກີດແພ້ຈາວ ກໍມື້ນັ້ນກໍມື້ເຮົາຊວຍ. ເອົາ ຝາກກົດໄລກົດແຊໄຂ່ໄກ່ຂະໜົມຫວານນີ້ເດີ. ອັນນີ້ມື້ນີ້ມາຕອບຄຳຖາມ FC ເພິ່ນປະກອບຄຳຄິດຄຳເຫັນມາ.